ເທຣດງົບ 300,000 ກີບ EP ທີ 3 ໃນທີ່ສຸດກໍມາຮອດຕອນທີ 3 ແລ້ວເນາະ. ຫຼັງຈາກທີ່ຂ້ອຍໄດ້ເລີ່ມເທຣດຕອນງົບ 16 ຫຼຽນ, ຕອນນີ້ຂ້ອຍກໍປັ້ນມາເປັນ 19 ຫຼຽນລະ. ກຳໄລທີ່ໄດ້ຕອນນີ້ກໍຄື 3.8 ຫຼຽນ. ກໍມາເບິ່ງເນາະວ່າມັນຊິໄປໄດ້ສ່ຳເລີ. ເຊິ່ງຂ້ອຍກໍຊິພະຍາຍາມເນາະ ຫຼຸດຄວາມສ່ຽງໃຫ້ໜ້ອຍທີ່ສຸດ, ເພາະວ່າງົບເຮົາໜ້ອຍນະ, ເຮົາຕ້ອງໄດ້ລະມັດລະວັງຢູ່ແລ້ວ. ຂ້ອຍກໍຊິພະຍາຍາມເນາະ ປະຄັບປະຄອງພອດນີ້ໃຫ້ມັນລອດດົນທີ່ສຸດເທົ່າທີ່ຈະເຮັດໄດ້, ເຮັດໃຫ້ເຕັມທີ່ສຸດຄວາມສາມາດໄປເລີຍເນາະທຸກຄົນເນາະ. ທີ່ມາຂອງຄອນເທັນນີ້ກໍຄື ເນື່ອງຈາກວ່າຂ້ອຍນະ ເສຍເງິນ 10 ປາຍລ້ານໃນປະມານຊ່ວງ 2 ອາທິດກ່ອນ, ແລ້ວຂ້ອຍກໍໄດ້ພັກເທຣດໄປນັບຕັ້ງແຕ່ມື້ນັ້ນເນາະ, ຫາກໍກັບມາເທຣດໃນຊ່ວງນີ້ນີ້ແຫຼະ. ເຊິ່ງຂ້ອຍກໍໄດ້ມາເທຣດໃນງົບ 16 ຫຼຽນເນາະ, ເຊິ່ງເປັນງົບໜ້ອຍທີ່ສຸດ. ເພາະຂ້ອຍກໍຢາກຮູ້ຄືດຽວວ່າຂ້ອຍນີ້ນະ ມີຄວາມພ້ອມສ່ຳເລີລະ ກ່ອນທີ່ຈະກັບມາເທຣດອີກ. ຈະໃຫ້ເອົາເງິນເຂົ້າຫຼາຍມາເທຣດອີກ ມັນກໍບໍ່ໄດ້ເນາະທຸກຄົນເນາະ. ເພາະຂ້ອຍນະ ຈະເທຣດກໍຕໍ່ເມື່ອວ່າຂ້ອຍນີ້ພ້ອມແລ້ວ, ຂ້ອຍນະນິ່ງພໍແລ້ວ, ຂ້ອຍກໍຢາກທົດສອບຄວາມນິ່ງຕົວເອງ. ຄັນຕົວເອງກັບມາເນາະ ທຸກຢ່າງຟື້ນຟູກັບມາ, ບໍ່ວ່າຈະເປັນຄວາມນິ່ງ, ສະພາບຈິດໃຈຫັ້ນແຫຼະ, ເອົາງ່າຍໆຊະ. ຄັນມັນກັບມາແລ້ວ ຂ້ອຍກໍຈຶ່ງຈະເທຣດງົບຫຼາຍອີກ. ຄັນສົມມຸດວ່າ 16 ຫຼຽນນີ້ລ້າງພອດໄປແລ້ວ, ເສຍໄປແລ້ວ, ຂ້ອຍກໍຈະເອົາເຂົ້າເພີ່ມແບບຄູນ 2 ຄູນ 2 ໄປເລື້ອຍໆເນາະ, ກໍຄືຈະເອົາເຂົ້າເປັນ 35 ຫຼຽນ, ແລ້ວກໍ 71 ຫຼຽນ, 153 ຫຼຽນ, 659 ຫຼຽນ, ເພີ່ມໆຂຶ້ນໄປຈົນໄປຮອດຫຼັກພັນຫຼຽນ. ແຕ່ທຸກຢ່າງກໍຕ້ອງຄ່ອຍເປັນຄ່ອຍໄປເນາະ. ແນ່ນອນວ່າຂ້ອຍກໍຢາກໃຫ້ທຸກຄົນນີ້ໄດ້ເບິ່ງເປັນແບບຢ່າງເນາະວ່າຂ້ອຍນະ ເວລາທີ່ຂ້ອຍເທຣດງົບໜ້ອຍ ຂ້ອຍເດີນເງິນແບບເລີ, ບໍລິຫານເງິນແບບເລີ, ແລ້ວເທຣດງົບຫຼາຍ ຂ້ອຍບໍລິຫານເງິນແບບເລີ, ຕັ້ງເປົ້າກຳໄລ, ວາງຄວາມສ່ຽງ, ເທັກນິກການເທຣດ, ການວິເຄາະ, ຈັງຫວະການເຂົ້າອໍເດີ, ທຸກຢ່າງເຈົ້າຕ້ອງໄດ້ຮຽນຮູ້, ເບິ່ງແລ້ວກະຈື່ຈຳເອົາ. ໂຕເລີທີ່ຄິດວ່າດີກໍເອົາໄປເປັນແບບຢ່າງ, ໂຕເລີທີ່ຄິດວ່າບໍ່ຄັກເວີຍ, ບໍ່ມັກ, ບໍ່ດີ, ກະຖິ້ມເລີຍເນາະທຸກຄົນເນາະ. ເພາະຂ້ອຍກະມາແຊສິ່ງທີ່ຕົວເອງເຮັດ, ມັນເປັນປະສົບການສ່ວນໂຕຂອງຂ້ອຍຊື່ໆເນາະ ທີ່ຂ້ອຍມາແຊນີ້. ບໍ່ແມ່ນວ່າມັນຄືສິ່ງທີ່ດີທີ່ສຸດ, ມັນກະບໍ່ເຊີງວ່າແບບນັ້ນ. ຕອນນີ້ກໍຈະມີສຽງກົບສຽງຂຽດເນາະທຸກຄົນເນາະ, ຕອນນີ້ແນ່ນອນມັນຊິແຊກເຂົ້າໄມ ເພາະວ່າມັນດັງແຮງ. ກໍໃຫ້ທຸກຄົນເບິ່ງວິວເນາະທຸກຄົນ, ນີ້ຝົນຕົກ, ສຽງກົບສຽງຂຽດນີ້ມາເຕັມ. ແຕ່ມັນກໍໂຄດໄດ້ຟີລເລີຍ, ອັນນີ້ຂ້ອຍແບບໂຄດມັກເລີຍເນາະ. ໄປເທຣດຢູ່ກາງທົ່ງນານີ້ແຮ່ງຄັກ. ມາ ເຮົາມາເລີ່ມອອກອໍເດີທຳອິດກັນເລີຍທຸກຄົນ. ໄມ້ແລກ, ໄມ້ທຳອິດ ເຮົາຈະໄປ 1 ຫຼຽນ. ແລ້ວກໍມາເບິ່ງເນາະ, ດອດຄອຍອີກແລ້ວ. ຂ້ອຍນີ້ມັກເທຣດດອດຄອຍແຮງ, ບໍ່ຮູ້ວ່າເປັນເລີເນາະ. ຂ້ອຍຮູ້ສຶກວ່າດອດຄອຍນີ້ ເວລາເທຣດແລ້ວຮູ້ສຶກໝັ້ນໃຈ, ຮູ້ສຶກວ່າເບິ່ງງ່າຍວ່າມັນຊິໄປແນວເລີນະ, ຈັບຈຸດງ່າຍເກີນ ຄັນທຽບກັບໂຕອື່ນ. ດອດຄອຍ, ທອງຄຳ, XRP ແລ້ວກະມີອັນໂຕນີ້ BNB ເນາະທຸກຄົນເນາະ. ເທຣດງ່າຍຫຼຽນພວກນີ້ນະ. ມາ ສຳລັບອໍເດີທຳອິດກະຍັງບໍ່ອອກເນາະ, ມື້ກີ້ນີ້ຂ້ອຍກະຍັງເບິ່ງໄປກ່ອນ. ເວລາທີ່ເຮົາເທຣດງົບໜ້ອຍ ເຮົາຕ້ອງໄດ້ລະວັງເນາະ. ທຸກເທື່ອທີ່ເຈົ້າຈະອອກອໍເດີນະ ເຈົ້າຕ້ອງຊົວທີ່ສຸດ ເຈົ້າຈຶ່ງອອກ. ຄັນເຈົ້າບໍ່ຊົວ ເຈົ້າກໍເບິ່ງໄປກ່ອນ, ບໍ່ໃຈຮ້ອນເນາະ. ຄັນໃຈຮ້ອນເຮົາກໍ ໂອ້ ເສຍງ່າຍເດ້. ອັນເງິນສ່ຳນີ້ນີ້ ມັນເຮັດເລີໄດ້ບໍ່ຫຼາຍດອກ. ແຕ່ຢ່າງໜ້ອຍນະ ຂ້ອຍກໍຢາກເທຣດໃຫ້ທຸກຄົນໄດ້ເບິ່ງເນາະວ່າ ຄັນວ່າຂ້ອຍເທຣດ ຂ້ອຍຊິບໍລິຫານຈັດການແບບເລີ. ມາ ຄືຕອນນີ້ເຮົາມາສັງເກດ ຄືແທ່ງທຽນນີ້ມີແທ່ງຍາວແທ່ງໜຶ່ງເນາະ ເຊິ່ງເປັນແທ່ງຂຽວ ແລ້ວແທ່ງນີ້ກໍເປັນແທ່ງນ້ອຍອີກແທ່ງໜຶ່ງ. ຂ້ອຍກໍຊື້ຂຶ້ນໄປກ່ອນ ເພາະວ່າແຮງຊື້ມັນຫຼາຍເນາະ, ການທີ່ມັນມີແທ່ງຍາວ. ອັນນີ້ທຸກຄົນຈື່ໄວ້ເດີ ແຮງຊື້ມັນຫຼາຍ ແລ້ວຄັນເຮົາຊື້ ເຮົາກໍຈະມີໂອກາດເນາະ, ເຮົາກໍຈະມີໂອກາດ. ແຕ່ໃນອີກກໍລະນີໜຶ່ງກໍຄື ຄັນກໍລະນີສົມມຸດມັນເປັນແທ່ງທີ່ມັນຍາວແທ້ໆ ເຈົ້າຈະຊື້ບໍ່ໄດ້ແລ້ວໃດ໋, ເຈົ້າກໍອາດຈະດັກຂາຍໄມ້ໜຶ່ງເນາະ, ແລ້ວເຈົ້າກໍເບິ່ງໄປວ່າຕໍ່ໄປມັນເປັນແນວເລີນະ. ກໍໃຫ້ທຸກຄົນເບິ່ງຫັ້ນແຫຼະ. ຄັນສົມມຸດວ່າຂ້ອຍຊື້ໄປລະ ໂອ້ ຂ້ອຍຍັງພາດຢູ່ເນາະ, ມັນລົງ ມັນບໍ່ໄດ້ຂຶ້ນຕາມທີ່ຂ້ອຍຄິດ, ຂ້ອຍຈະຮັບມືແນວເລີ, ຂ້ອຍຈະວາງແຜນແນວເລີຕໍ່ໄປ. ການແກ້ບັນຫາສະເພາະໜ້ານະ ມັນສຳຄັນເດ້. ເວລາເຈົ້າເຈີສະຖານະການຕ່າງໆນານາເນາະ, ເວລາທີ່ເທຣດນະ ມັນບໍ່ໄດ້ວ່າຈິງ່າຍຕະຫຼອດດອກ, ມັນກໍບໍ່ແມ່ນ. ມັນເຈີຢູ່ແລ້ວບັນຫາ, ມັນເຈີຢູ່ແລ້ວອຸປະສັກ, ມັນຂຶ້ນກັບວ່າເຈົ້ານະ ຈະມີວິທີແນວເລີໃນການຮັບມືກັບມັນ. ນີ້ແຫຼະຄືສິ່ງທີ່ສຳຄັນທີ່ສຸດ. ຄັນເຜີເຮັດໄດ້ໃນຈຸດນີ້ ແນວເລີກໍຫາເງິນໄດ້, ຂ້ອຍບອກເລີຍເນາະ. ຂ້ອຍເທຣດມາຫຼາຍປີ ຂ້ອຍຮູ້. ຄືສຳລັບອໍເດີມື້ກີ້ເຮົາກໍຊະນະມາແລ້ວເນາະ, ເຊິ່ງອໍເດີທີສອງຂ້ອຍກໍຍັງບໍ່ທັນອອກອໍເດີ, ກໍຢາກເບິ່ງໄປກ່ອນທຸກຄົນ ຈົນກວ່າຊິເຈີຈັງຫວະທີ່ມັນຊົວ. ຂ້ອຍເຫັນຈັງຫວະເຂົ້າປຸບ ຂ້ອຍເຂົ້າເລີຍເນາະ. ແຕ່ສ່ວນວ່າຂ້ອຍວິເຄາະມື້ກີ້ນະ ທຸກຄົນກໍຕ້ອງໄດ້ຈື່ເອົາ. ເວລາທີ່ສຸເຈົ້ານະ ໄປເຈີລັກສະນະກາບແບບນີ້, ລັກສະນະແທ່ງທຽນແບບນີ້, ສຸເຈົ້າກໍຊື້ແນວຂ້ອຍເລີຍເນາະ, ເຮັດແນວຂ້ອຍເລີຍ, ຕັດສິນໃຈແບບຂ້ອຍໂລດ. ເພາະວ່າກາບນະມັນກໍສ່ຳດຽວເດ້ທຸກຄົນ. ໃຫ້ທຸກຄົນເບິ່ງແມ, ມັນ ມັນຊ້ຳດຽວຢູ່ແລ້ວເນາະ ລັກສະນະຫັ້ນນະ ມັນມີຢູ່ແລ້ວຊ້ຳດຽວ ຂຶ້ນກັບວ່າເຈົ້າຊິຈື່ຫຼືບໍ່. ຄັນເຈົ້າເຄີຍເຈີລະ ເຈົ້າມາເຫັນອີກຫັ້ນນະ ພໍເຈົ້າຈື່ຜ່ານມາມັນເປັນແນວເລີ ເຈົ້າກໍຈັບທາງໄດ້ເນາະ. ຄືລັກສະນະເມື່ອກີ້ນີ້ ຂ້ອຍກໍເຫັນມາຫຼາຍ ອັນນີ້ນີ້ນະ ວ່າມັນຊິເປັນແນວເລີ ຂ້ອຍຈຶ່ງວ່າໝັ້ນໃຈວ່າ ຊື້ໄປກ່ອນ. ເຊິ່ງມັນກໍບໍ່ໄດ້ວ່າກາຣັນຕີ 100% ດອກ ໂອ້ ມັນຕ້ອງຊະນະ ບໍ່ພາດຈັກໄມ້ເລີຍ ບໍ່ມີທາງເນາະ ມັນກໍຕ້ອງພາດ. ກໍຍ້ອນມັນມີພາດ ຂ້ອຍຈຶ່ງວ່າຕ້ອງຄູນເງິນເທົ່ານັ້ນ. ຂ້ອຍບໍ່ໄດ້ເທຣດແບບວ່າ ໂອ້ ອາໄສອັດຕາວິນເຣດແບບ 100% ອັດຕາຊະນະຫັ້ນນະ ຕ້ອງ 100%. ຄັນອັດຕາຊະນະ 100% ແທ້ ຂ້ອຍບໍ່ເດີນດອກໄມ້ລະ 1 ຫຼຽນ ຊິເດີນແນວເລີ ມັນໄດ້ກໍໄດ້ເທື່ອໜ້ອຍ. ຂ້ອຍເດີນໄມ້ລະ 100 ຫຼຽນ ໄມ້ລະ 1000 ຫຼຽນໄປເລີຍມັນນະ ລວຍໄວອີກ ແມ່ນບໍ່? ແຕ່ນີ້ມັນບໍ່ໄດ້ ມັນບໍ່ມີເຜີມີອັດຕາຊະນະ 100% ດອກ. ທຸກເທັກນິກຢູ່ໃນໂລກນີ້ 100% ບໍ່ມີເດີ. ກໍຈຶ່ງວ່າຕ້ອງເດີນເງິນໜ້ອຍ. ຄັນມັນມີອັດຕາຊະນະ 100% ແທ້ ແຕ່ລະເທັກນິກຫັ້ນນະ ຂ້ອຍບອກເລີຍເນາະ ເທຣດມື້ໜຶ່ງກໍໄດ້ແລມໂບແລ້ວ ມັນຊິໄປຍາກກະເລີ ແມ່ນບໍ່? ແຕ່ຄັນເຈົ້າຍັງບໍ່ທັນເຫັນຄົນທີ່ເທຣດມື້ໜຶ່ງລະໄດ້ແລມໂບນະ ກະສະແດງວ່າມັນບໍ່ມີຄຳວ່າອັດຕາຊະນະ 100% ບໍ່ມີເດີ. ອັດຕາຊະນະຊິ 70% 80% ກໍຢ່າ ແຕ່ຢ່າງໜ້ອຍຄັນຄົນຜູ້ນັ້ນບໍລິຫານທຶນເປັນແນວເລີກໍກຳໄລເນາະ ບໍ່ໄດ້ໜ້ອຍກໍໄດ້ຫຼາຍຢູ່ແລ້ວ. ແຕ່ສຳລັບຂ້ອຍ ໄດ້ໜ້ອຍດີກວ່າບໍ່ໄດ້ ໄດ້ໜ້ອຍດີກີ ວ່າລະຫຼິ້ນພັນດຽວ ໄດ້ໜ້ອຍດີກວ່າເສຍ ທ່ອງໄວ້ຕະຫຼອດເລີຍນີ້ນະ. ເຊິ່ງໃນຮອບນີ້ນີ້ກະຄືເກົ່າທຸກຄົນ ຂ້ອຍຊະນະສອງໄມ້ປຸບ ຂ້ອຍຢຸດເລີຍເດີ. ຕອນນີ້ເຮົາຊະນະໄມ້ໜຶ່ງລະ ຕອນນີ້ຂ້ອຍຍັງຖ້າຈັບຈັງຫວະຢູ່ເນາະ ໂຕເລີທີ່ຂ້ອຍຊົວນະ ຈັງຫວະເລີທີ່ຂ້ອຍຊົວ ຂ້ອຍຍັງເບິ່ງກາບຢູ່ ໂຕເລີມັນຕົງກັບໂຕທີ່ຂ້ອຍຄຸ້ນເຄີຍ ລະແມ່ນຂ້ອຍຈຶ່ງຊິໄປເນາະ. ບໍ່ແມ່ນການອອກອໍເດີມົວໆໃດ໋ທຸກຄົນ ມັນອີງຈາກປະສົບການທີ່ເຮົາເຄີຍເຈີຜ່ານມາວ່າ ຄັນມັນເປັນລັກສະນະແບບນີ້ ຕໍ່ໄປມັນຊິໄປໃນທິດທາງເລີ ເທົ່າທີ່ເຮົາເຄີຍເຫັນຜ່ານມານະ ແລ້ວເຮົາກໍຈະເລີ່ມຮູ້ທິດທາງ ຮູ້ວິເຄາະ. ຄັນຄົນທີ່ບໍ່ໄດ້ມີປະສົບການເທຣດມາຫຼາຍພໍເນາະ ຊິໃຫ້ມານັ່ງວິເຄາະນີ້ ວິເຄາະບໍ່ເປັນດອກ ນອກຈາກວ່າມົວນະ. ອັນນີ້ເອີ້ນວ່າມົວແນ່ນອນເນາະ. ເຈົ້າຊິໄປຮຽນເຊີນໂລດ ຊິໄປຮຽນນຳ 100 ຄົນ 1000 ຄົນ ນັ້ນເລີຍເຈົ້າກໍວິເຄາະບໍ່ເປັນ ເພາະວ່າເລີຍເຈົ້າຍັງຂາດປະສົບການ ເຈົ້າໄດ້ຮຽນແຕ່ທິດສະດີ ຊິໃຫ້ມາເທຣດເປັນເລີຍມັນຍາກ ມັນຍາກ ຊິໃຫ້ມາວິເຄາະນີ້ໂຄດຍາກເລີຍ ມັນໄດ້ໃຊ້ເວລາດົນທີ່ສຸດໂຕນີ້. ມາເບິ່ງຄືແທ່ງນີ້ທຸກຄົນ ດຽວຂ້ອຍອອກອໍເດີກ່ອນເດີ ຂ້ອຍຊື້ໄປກ່ອນເນາະ ຂ້ອຍຊື້ໄປກ່ອນໄມ້ໜຶ່ງ ໄປ 1 ຫຼຽນເດີທຸກຄົນ. ຄືອັນນີ້ນີ້ເນາະ ເຮົາມາສັງເກດການກໍ່ໂຕຂຶ້ນຂອງແທ່ງທຽນນີ້ນະ ຊຸເຈົ້າເຫັນບໍ່? ມັນລົງຕ່ຳສຸດກະ ຄັນມາທຽບເນາະ ໂຕເກົ່າມັນທີ່ມັນລົງຕ່ຳສຸດ ມັນເລີ່ມທີ່ຈະເປັນເສັ້ນຂະໜານ. ດຽວຂ້ອຍຂີດໃຫ້ເບິ່ງເລີຍນີ້ ທຸກຄົນເບິ່ງເສັ້ນເຫຼືອງນີ້ ນີ້ ທຸກຄົນເບິ່ງເນາະ. ຂ້ອຍສັງເກດເນາະ ມັນຂຶ້ນມາແນວນີ້ ຮອດຈຸດເລີຈຸດໜຶ່ງແມ່ນບໍ່? ແລ້ວມັນກໍຍໍໂຕລົງມາ ພໍຍໍໂຕລົງມາໜ້ອຍໜຶ່ງ ມັນກໍດີດຂຶ້ນໄປອີກ ແລ້ວກໍຍໍລົງມາ ແລ້ວກໍດີດຂຶ້ນໄປ. ພໍຂ້ອຍເຫັນວ່າ ມັນລົງມາສຸດແຕ່ສ່ຳນີ້ ແລ້ວມາເບິ່ງອັນຖານໂຕນີ້ນະ ເອົາແຕ່ສະເພາະສອງໂຕນີ້ ນີ້ ມັນກໍຊັດເຈນແລ້ວວ່າ ຊ່ວງນີ້ນະ ແຮງຊື້ມັນມາເລີຍ ຊ່ວງນີ້ແຮງຊື້ມັນມາເນາະ. ເຮົາເທຣດ binary option ນະ ເຮົາເບິ່ງກາບຊ່ວງສັ້ນໆກໍໄດ້ ບໍ່ຕ້ອງໄປເບິ່ງໄກດອກ. ເຮົາບໍ່ໄດ້ເທຣດ forex ນະ ບໍ່ແມ່ນວ່າ ຊິມາເບິ່ງໄກມາຂີດເສັ້ນອະເລີທັງໝົດນີ້ ມັນກໍບໍ່ໄດ້ຈຳເປັນປານນັ້ນເນາະ. ສຳຄັນກໍຄືເຮົາເບິ່ງວ່າ ຊ່ວງລ່າສຸດນີ້ນະ ມັນເປັນແນວເລີ. ພໍເຮົາເຫັນລະ ນີ້ແຫຼະ ເຮົາກໍຈະເລີ່ມຈັບທາງມັນໄດ້ເນາະ. ໃນເມື່ອວ່າຂ້ອຍເຫັນລະ ມັນນະ ມີທິດທາງທີ່ຈະຂຶ້ນໄປຫຼາຍກວ່າເນາະ ທີ່ມັນແບບຊິດີດລົງມານະ ເຮົາກໍເບິ່ງວ່າມັນລົງຕ່ຳສຸດນີ້ ສອງໂຕນີ້ນີ້ ຄັນທຽບດຽວເຫັນບໍ່ ມັນຈະເລີ່ມໄລ່ລະດັບສູງ ສູງ ສູງຂຶ້ນໄປເລື້ອຍໆ. ຂ້ອຍກໍຊື້ໄປເລີຍໄມ້ໜຶ່ງ. ຄັນກໍລະນີວ່າຂ້ອຍຊື້ລະ ມັນຍັງລົງຢູ່ ຂ້ອຍກໍອາດຈະລໍຖ້າຈັງຫວະທີ່ຈະຂາຍເນາະ ໃນໄມ້ຕໍ່ໄປ ຫຼື ຊິຖ້າຈັບຈັງຫວະຊື້ກໍໄດ້, ແຕ່ວ່າເຮົາກໍຊິຖ້າດົນໜ້ອຍໜຶ່ງເນາະ. ເຮົາກໍເບິ່ງວ່າ ມັນຊິໄປລັກສະນະແນວເລີ ມັນຍັງຊິໄປຕາມແພັດເທີນເກົ່າບໍ່ ຮູບແບບເກົ່າບໍ່. ຄັນມັນຍັງໄປຕາມຮູບແບບເກົ່າໆ ບາດນັ້ນລະ ເຮົາຊື້ ເຮົາກໍຈະເລີ່ມຊົວໜ້ອຍໜຶ່ງເນາະ, ເຮົາຈະເລີ່ມຊົວໜ້ອຍໜຶ່ງ ຄືໝັ້ນໃຈນະ. ເວລາທີ່ເຈົ້າອອກອໍເດີ ຄວາມຢ້ານມັນກໍບໍ່ມີ. ເຊິ່ງໄມ້ທີສອງເຮົາກໍຊະນະແລ້ວເນາະ. ຖືວ່າຕອນນີ້ນີ້ເຮົາກໍໄດ້ກຳໄລຕາມເປົ້າເດີ. ສຳລັບນີ້ຖືວ່າ ໂອ້ຍ ມາດີໄດ໋ນີ້. ຈາກ 16 ຫຼຽນ ຕອນນີ້ເປັນ 21 ຫຼຽນລະ. ແລ້ວຂ້ອຍກໍຊິຄ່ອຍໆປັ້ນຂຶ້ນໄປເນາະ. ຂ້ອຍກໍບໍ່ຮູ້ດອກວ່າ ຂ້ອຍນະຊິເທຣດໄປໄດ້ອີກຈັກ EP ປານເລີຂ້ອຍຈຶ່ງຊິລ້າງພອດ. ອັນນີ້ຂ້ອຍບໍ່ຮູ້. ສິ່ງທີ່ຂ້ອຍຕ້ອງເຮັດກໍຄືພະຍາຍາມເຮັດແນວເລີກໍໄດ້ ບໍ່ໃຫ້ເສຍເດັດຂາດ. ນີ້ແຫຼະຄືເປົ້າໝາຍເນາະ. ຄັນສົມມຸດວ່າ ໂອ້ ຂ້ອຍນະສາມາດປັ້ນຈາກ 16 ຫຼຽນ ຄ່ອຍໆເທຣດໄປຈົນມັນເປັນຫຼັກຮ້ອຍຫຼຽນໄດ້ແນວນີ້ນະ ໂອ້ ຖືວ່າ ຊຸເຈົ້ານີ້ຕ້ອງມາເບິ່ງນັບຕັ້ງແຕ່ຄລິບ EP 1 ເລີຍໄດ໋. ນັບຕັ້ງແຕ່ຄລິບທຳອິດຫັ້ນນະ ທີ່ຂ້ອຍເລີ່ມເທຣດຕອນ 16 ຫຼຽນ. ຄັນວ່າເທຣດຮອດເປັນ 100 ຫຼຽນລະ ຂ້ອຍບອກເລີຍວ່າມັນຄືຈະມີຫຼາຍ EP ເຕີບເນາະທຸກຄົນເນາະ, ມີຫຼາຍຄລິບເຕີບ. ສູ່ເຈົ້າຕ້ອງເບິ່ງທຸກຄລິບ, ພໍເບິ່ງທຸກຄລິບແລ້ວ ສູ່ເຈົ້າຈະໄດ້ປະໂຫຍດແນ່ນອນ. ຂ້ອຍໝັ້ນໃຈແບບນັ້ນເນາະ, ສູ່ເຈົ້ານັ້ນເລີຍກໍໄດ້ປະໂຫຍດແນ່ນອນ. ຄັນສູ່ເຈົ້າມັກຄລິບນີ້ ຂ້ອຍກະຢາກໃຫ້ທຸກຄົນນີ້ຕິດຕາມໄວ້ເນາະ, ບໍ່ວ່າຊິທາງເພຈບໍ ຫຼືວ່າທາງຊ່ອງຢູທູບ ທາງຕິກຕັອກ ຂ້ອຍລົງໝົດທັງສາມແພລດຟອມ. ສຳລັບຄົນທີ່ມີຫຼືບໍ່ເຂົ້າໃຈນະ ກະສາມາດເມັ້ນຖາມຂ້ອຍໄດ້ເນາະ, ມີຫຼືບໍ່ເຂົ້າໃຈນະ ຫຼືວ່າເຈົ້າຢາກແຊປະສົບການການເທຣດຂອງຕົວເອງ ເຈົ້າກະສາມາດເມັ້ນຢູ່ໃນຄລິບນີ້ໄດ້ເດີທຸກຄົນເດີ. ມາເລົ່າສູ່ດຽວຟັງ ແລ້ວເຈີດຽວໃນຄລິບຕໍ່ໄປ.